ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໄດ້ດຳເນີນຢ່າງເປັນທາງການແຕ່ວັນທີ 6 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ ແລະ ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 8 ມັງກອນ 2026 ຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຜູ້ແທນສົມບູນເຂົ້າຮ່ວມ 835 ສະຫາຍ, ຍິງ 123 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດໃນທົ່ວປະເທດ 421,865 ສະຫາຍ, ພ້ອມແຂກຖືກເຊີນ 391 ສະຫາຍ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເອກະພາບສູງຮັບຮອງເອົາບົດລາຍງານການເມືອງທີ່ໄດ້ຕີລາຄາຢ່າງເລິກເຊິ່ງ, ກົງໄປກົງມາ ຕໍ່ໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ພ້ອມນັ້ນໄດ້ຕີລາຄາຢ່າງພາວະວິໄສຕໍ່ຂໍ້ຄົງຄ້າງ, ຂໍ້ຂາດຕົກບົກຜ່ອງຈຳນວນໜຶ່ງ ແລະ ໄດ້ຖອດຖອນຫົກບົດຮຽນແຫ່ງການນຳພາຜ່ານພຶດຕິກຳຕົວຈິງໃນໄລຍະ 5 ປີຜ່ານມາ ເພື່ອເປັນບ່ອນອີງສຳຄັນໃນການປັບປຸງການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກໃນຊຸມປີຕໍ່ໜ້າ. ກອງປະຊຸມໃຫຍ່ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ລັດຖະບານທີ່ຕັ້ງໜ້າປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ທີ່ຍາດໄດ້ຜົນສຳເລັດເປັນຢ່າງດີ ແລະ ສະໜັບສະໜູນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ໂດຍສະເພາະແມ່ນຫົກເປົ້າໝາຍໃຫຍ່ໃຫ້ໄດ້ຮັບໝາກຜົນ. ກອງປະຊຸມໄດ້ຮັບຮອງເອົາກົດລະບຽບພັກປະຊາຊົນປະຕິວັດລາວສະບັບປັບປຸງ ແລະ ພິຈາລະນາຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງໄດ້ຕີລາຄາສູງຕໍ່ຄວາມບາກບັ່ນພະຍາຍາມ ແລະ ຄວາມເປັນເຈົ້າການປະດິດສ້າງໃນການເສີມຂະຫຍາຍບຸນເຊື້ອ ແລະ ບົດຮຽນຂອງພັກ ໃນການເພີ່ມທະວີຄວາມສາມັກຄີເປັນເອກະພາບສູງພາຍໃນພັກ, ເຊີດຊູຄວາມຮັບຜິດຊອບຕໍ່ປະເທດຊາດ ແລະ ປະຊາຊົນ. ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ປະກາດຮັບຮອງຜົນການເລືອກຕັ້ງຄະນະບໍລິຫານງານສູນກາງພັກສົມບູນ, ມີຜູ້ສະໝັກເລືອກຕັ້ງ 81 ສະຫາຍ, ເລືອກເອົາ 73 ສະຫາຍ ແລະ ສຳຮອງມີຜູ້ສະໝັກເລືອກຕັ້ງ 20 ສະຫາຍ, ເລືອກເອົາ 15 ສະຫາຍ. ຄະນະບໍລິຫານງານສູນກາງພັກສະໄໝທີ 12 ມີດັ່ງນີ້, ເລີ່ມຈາກລຳດັບທີ 1 ຈົນເຖິງລຳດັບທີ 73. 1 ສະຫາຍ ທອງລຸນ ສີສຸລິດ, 2 ສະຫາຍ ໄຊສົມພອນ ພົມວິຫານ, 3 ສະຫາຍ ສອນໄຊ ສີພັນດອນ, ສະຫາຍ ຄຳພັນ ພົມມະທັດ, ສະຫາຍ ກີແກ້ວ ໄຂຄຳພິທູນ, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ສະຫາຍ ນາງ ສີໄສ ລືເດດມູນສອນ, ສະຫາຍ ສະເຫຼີມໄຊ ກົມມະສິດ, ສະຫາຍ ຄຳພັນ ເຜີຍຍະວົງ, ສະຫາຍ ອານຸພາບ ຕຸນາລົມ, ສະຫາຍ ທອງສະລິດ ມັງໜໍ່ເມກ, ສະຫາຍ ນາງ ສຸນທອນ ໄຊຍະຈັກ, ສະຫາຍ ນາງ ວຽງທອງ ສີພັນດອນ, ສະຫາຍ ກອງແກ້ວ ໄຊສົງຄາມ, ສະຫາຍ ສອນທະນູ ທຳມະວົງ, ສະຫາຍ ວິໄລວົງ ບຸດດາຄຳ, ສະຫາຍ ເພັດ ພົມພິພັກ, ສະຫາຍ ສັນຕິພາບ ພົມວິຫານ, ສະຫາຍ ນາງ ບຸນຄຳ ວໍລະຈິດ, ສະຫາຍ ບົວຄົງ ນາມມະວົງ, ສະຫາຍ ນາງ ໃບຄຳ ຂັດຕິຍະ, ສະຫາຍ ອະລຸນໄຊ ສູນນະລາດ, ສະຫາຍ ນາງ ສວນສະຫວັນ ວິຍະເກດ, ສະຫາຍ ໂພໄຊ ໄຊຍະສອນ, ສະຫາຍ ລາວເປົາຊົງ ນະວົງໄຊ, ສະຫາຍ ພົນໂທ ຄຳລຽງ ອຸທະໄກສອນ, ສະຫາຍ ບຸນໂຈມ ອຸບົນປະເສີດ, ສະຫາຍ ຄຳພອຍ ວັນນະສານ, ສະຫາຍ ເຫຼັກໄຫຼ ສີວິໄລ, ສະຫາຍ ຄຳໄຫຼ ສີປະເສີດ, ສະຫາຍ ວັນໄຊ ພອງສະຫວັນ, ສະຫາຍ ນາງ ອາລີ ວົງໜໍ່ບຸນທຳ, ສະຫາຍ ໄພວີ ສີບົວລີພາ, ສະຫາຍ ພູວົງ ອຸ່ນຄຳແສນ, ສະຫາຍ ບຸນຈັນ ສີວົງພັນ, ສະຫາຍ ທອງສະຫວັນ ພົມວິຫານ, ສະຫາຍ ໄຊຊະນະ ໂຄດພູທອນ, ສະຫາຍ ອາດສະພັງທອງ ສີພັນດອນ, ສະຫາຍ ລີເບີ ລີບົວເປົາ, ສະຫາຍ ນາງ ບຸດສະດີ ຖານະເມືອງ, ສະຫາຍ ນາງ ປິງຄຳ ລາຊະສິມມາ, ສະຫາຍ ພົນໂທ ວັນທອງ ກອງມະນີ, ສະຫາຍ ດາວວົງ ພອນແກ້ວ, ສະຫາຍ ມາໄລທອງ ກົມມະສິດ, ສະຫາຍ ບຸນຄົງ ຫຼ້າຈຽມພອນ, ສະຫາຍ ວັນສີ ກົວມົວ, ສະຫາຍ ວິໄລວັນ ບຸດດາຄຳ, ສະຫາຍ ຮອງສາດສະດາຈານ ລິນຄຳ ດວງສະຫວັນ, ສະຫາຍ ວຽງທະວີສອນ ເທບພະຈັນ, ສະຫາຍ ມອນໄຊ ລາວມົວຊົງ, ສະຫາຍ ນາງ ອຳໄພວອນ ລ້ອມບຸນພຽງ, ສະຫາຍ ພົນຈັດຕະວາ ນາງ ລີວົງ ລາວລີ, ສະຫາຍ ພອຍຄຳ ຮຸ່ງບຸນຍວງ, ສະຫາຍ ພົນຕີ ສົມພອນ ມິດຕະພອນ, ສະຫາຍ ບຸນຫຼາຍ ບຸດທິ, ສະຫາຍ ບຸນເຫຼື້ອມ ມະນີວົງ, ສະຫາຍ ພົນຈັດຕະວາ ແປ້ນຄຳບຸດ ຈັນແພງ, ສະຫາຍ ບຸນເຫຼືອ ພັນດານຸວົງ, ສະຫາຍ ສັນຕິສຸກ ສິມມາລາວົງ, ສະຫາຍ ທອງລີ ສີສຸລິດ, ສະຫາຍ ພູທະນູເພັດ ໄຊສົມບັດ, ສະຫາຍ ພຸດພັນ ແກ້ວວົງໄຊ, ສະຫາຍ ເພັງນິລັນ ຄຳພັນເພັງ, ສະຫາຍ ບຸນເຖິງ ດວງສະຫວັນ, ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ສະຫາຍ ພົນໂທ ວົງສອນ ອິນປານພິມ, ສະຫາຍ ພົນໂທ ສາຍໃຈ ກົມມະສິດ, ສະຫາຍ ຜາຄຳ ອິນແສງ, ສະຫາຍ ຄຳລາວັນ ຈັນທະລາວັນ, ສະຫາຍ ນາງ ທຸມມາລີ ວົງພະຈັນ, ສະຫາຍ ສຸກຄຳເພັດ ເຮືອງບຸດສີ, ສະຫາຍ ພົນຈັດຕະວາ ຄອນສະຫວັນ ສົມພາໄຊ ແລະ ສະຫາຍ ໂພໄຊ ໄຂຄຳພິທູນ. ກຳມະການສຳຮອງສູນກາງພັກມີ 15 ສະຫາຍດັ່ງນີ້: ໜຶ່ງ ສະຫາຍ ວາລະໄຊ ເລັ່ງສະຫວັດ, ສອງ ສະຫາຍ ດາວສະຫວັນ ເຄືອມີໄຊ, ສາມ ສະຫາຍ ມີໄຊ ພົມເຂ, ສະຫາຍ ຄຳມອນ ວັນທະຈິດ, ສະຫາຍ ສຸລິວັດ ສຸວັນນະຈຸມຄຳ, ສະຫາຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ, ສະຫາຍ ຈີນດາວົງ ໂພສີຄຳ, ສະຫາຍ ພິໄລທອງ ຈິດມະນີ, ສະຫາຍ ວັນນະໄຊ ຊາດຕະກຸນ, ສະຫາຍ ພົນຈັດຕະວາ ປະລິນຍາເອກ ສອນໄຊ ຈັນຍາລາດ, ສະຫາຍ ທະນົງໄຊ ຂຸດໄພທູນ, ສະຫາຍ ນາງ ມີນາ ສີວິໄລ, ສະຫາຍ ບຸນທະວີ ສໍສຸກັນ, ສະຫາຍ ພົນຈັດຕະວາ ສຸລິໄຊ ພິຈິດ, ສະຫາຍ ອາຄົມເດດ ວົງໄຊ.